ວ່າໄປເປັນເດືອນຊ້ຳວ່າ ໄປຫ້າຫົກມື້ກໍຄືວ່າສ່ຳເປັນເດືອນ ໄປຫ້າຫົກມື້ນີ້ສ່ຳເດືອນໜຶ່ງເນາະ ສ່ຳເດືອນໜຶ່ງ ຄິດຮອດທັງບ່າວມີ ໂອ້ຍເນາະ ນ້ອງນາງ ຂ້ອຍກໍຍັງສຳຄັນຢູ່ຊັ້ນເນາະ ຍັງມີຄົນຄິດຮອດຢູ່ເນາະ. ເຊັດຫົວໃນບໍ່ນ້ອງນາງ? ໃນ ບໍ່ຢາກໃຫ້ເກົ່າເລີຍ. ດີໃຈແລ້ວ ໄດ້ຫ້ອງນ້ຳແລ້ວບາດນີ້ ມີແຕ່ວ່າຖ້າໃຫ້ແບບມັນອັນນັ້ນ ເຮົາຈັ່ງແກະມື້ໜ້າພຸ້ນແຫຼະ. ທາງຫຼັງກໍແລ້ວແລ້ວ. ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເນາະ ສູ່ໝ່ອງສູ່ບ່ອນ ພົບພໍ້ກັບບ່າວພາມີເດີພີ່ນ້ອງເອີຍ. ພົບພໍ້ກັນມື້ນີ້ຊ່ວງບັນຍາກາດຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ. ພໍດີວ່າມາແຕ່ທາງເຊໂນພຸ້ນແຫຼະພີ່ນ້ອງເອີຍ ໄປມອບເງິນໃຫ້ຄອບຄົວນ້ອງຂຽວເນາະພີ່ນ້ອງເນາະ. ພໍດີວ່າເຂົ້າມາຫາຄອບຄົວນ້ອງນາງຕໍ່ອີກພີ່ນ້ອງເອີຍ ເພາະວ່າຊ່າງໂທວ່າ ຫ້ອງນ້ຳແລ້ວແລ້ວເພິ່ນວ່າເນາະ ບ່າວພາມີເອີຍ ເພິ່ນວ່າຊິມາຈ່າຍຄ່າຫ້ອງນ້ຳໃຫ້ຊ່າງພີ່ນ້ອງເອີຍ. ແລ້ວກໍເຂົ້າມາຢ້ຽມຢາມຖາມຂ່າວທາງທ້າວອຸດຕະມະ ເພາະວ່າເພິ່ນອອກຈາກໂຮງພະຍາບານແລ້ວເນາະພີ່ນ້ອງເນາະ. ໄປຖາມຂ່າວຖາມຂ່າວເບິ່ງເພິ່ນກ່ອນ ກ່ອນໄປພີ່ນ້ອງເອີຍ. ເບິ່ງກົກໝາກມ່ວງລາວຍ້າຍມາດອກແລ້ວບາດນີ້ ນີ້ເນາະ. ດຽວຍ່າງເຂົ້າໄປຫາລາວກ່ອນພີ່ນ້ອງເອີຍ ເປັນແນວໃດອາການເພິ່ນ. ໂທ້ ຫຼັງຈາກສີ່ຫ້າມື້ເນາະພີ່ນ້ອງເນາະ. ສະບາຍດີເດີ. ໂດຍ ປ້າບ ຍິ້ມແຍ້ມແຈ່ມໃສ. ຈ່ອຍຫຼາຍເຕີບ ຈ່ອຍຫຼາຍເຕີບ ຈ່ອຍບໍ່ ຫຼືອ້ວນກວ່າເກົ່າ. ເມືອເຂົ້ານ້ຳເກືອ ໂດຍ ເມືອໃສ່ຢາພີ່ນ້ອງເອີຍ. ໂອ້ ໃສນ້ອງນາງຢູ່ໃສ? ຍັງຖູເຮືອນ ຢູ່ ຢູ່ຖູເຮືອນ. ມາຄ່ຳ ມັນມາແຕ່ເວັນກໍມັນແດດ. ໂດຍ ໂດຍ ເລີຍຢາກໃຫ້ແດດອ່ອນໆກ່ອນຈັ່ງອອກມາວ່າ. ຄິດຮອດບ່າວພາມີຢູ່ບໍ່ ນ້ຳຝົນ ນ້ອງມຸກ? ໂດຍ ຄິດຮອດ ກະຄອຍເຮືອນໃໝ່ຢູ່ວ່າຫ້ອງນ້ຳແລ້ວແລ້ວບໍ່. ໂອ້ ໂດຍ ໂດຍ. ມາແລ້ວນັ່ງເບິ່ງແປກຫູແປກຕາບໍ່ແມ່? ແປກຫູແປກຕາຫຍັງວະ ຄືວ່າໄປເປັນເດືອນຊ້ຳວ່າ ໄປຫ້າຫົກມື້ກໍຄືວ່າສ່ຳເປັນເດືອນ ໄປຫ້າຫົກມື້ນີ້ສ່ຳເດືອນໜຶ່ງເນາະ ສ່ຳເດືອນໜຶ່ງ. ຄົນເຄີຍເຮັດ ຟັງເດີ ລູກຊິບອກເດີ. ໂດຍ. ອາການຕອນນີ້ເປັນແນວໃດ? ອາການຕອນນີ້ ກໍດີຂຶ້ນແລ້ວ ດີຂຶ້ນຫຼາຍເນາະ. ໂດຍ. ໂອ້ ດີຂຶ້ນຫຼາຍ. ຫາກຢາກແນະນຳວ່າໃຫ້ຕົ້ມກິນຄືເກົ່າເດີ ທີ່ວ່າບອກຫະ. ໂດຍ. ໃບຂີ້ຫູດ ຫົວສີໄຄບໍ່? ແມ່ນ. ກໍກິນຢູ່ມາຕະຫຼອດ. ໂດຍ. ຖ້າວ່າເລືອດຈາງແມ່ ຈັ່ງກິນຫົວສີໄຄແມ່ເພິ່ນວ່າ ແຕ່ວ່າໃບຂີ້ຫູດນີ້ຍັງກິນຄືເກົ່າ. ເລືອດຈາງນຳບໍ່? ເລືອດຈາງ. ໂອ້ ໃຫ້ກິນໂລດເດີຊັ້ນເດີ. ເລືອດຈາງແລ້ວ ອັນມັນຂາດສານອາຫານ ໄປໂຮງໝໍໃຫຍ່ເພິ່ນກໍເວົ້າຄືກັນກັບຄລີນິກນັ້ນແຫຼະ. ແບບເລືອດຈາງ ກິນອາຫານບໍ່ຄົບຫ້າໝູ່ບໍ່ ນ້ຳຝົນ ນ້ອງມຸກ? ກິນອາຫານບໍ່ພຽງພໍ. ໂດຍ ໂດຍ. ໃຫ້ກິນອັນໃບຂີ້ຫູດ ຕົ້ມໃບຂີ້ຫູດກິນ. ໂດຍ. ຕອນນີ້ລົງແລ້ວເນາະ ຄວາມດັນເນາະ. ລົງແລ້ວ ລົງແລ້ວ. ໂອ້ ປົກກະຕິແລ້ວ. ດີໃຈນຳແມ່ເອີຍ. ອອກມາກໍແທກແລ້ວກໍອອກມານີ້ກໍ ໂດຍ ໂດຍ. ມີແຕ່ວ່າຢາກໃຫ້ເຈົ້ານະພັກຜ່ອນໃຫ້ພຽງພໍ ຜູ້ໃຫຍ່ກໍແນະນຳວ່າບໍ່ໃຫ້ເຮັດວຽກໜັກ. ໂດຍ. ພັກຜ່ອນໃຫ້ພຽງພໍ. ອັນໃດທີ່ວ່າ ຄືຊ່ວງໃໝ່ໆນີ້ບໍ່ຟ້າວເຮັດຫຍັງ. ໂດຍ. ເພາະວ່າເຮົາອາຍຸຫຼາຍແລ້ວ ແບບພູມຕ້ານທານເຮົາມັນກໍບໍ່ຄືເກົ່າຫັ້ນນະ. ແມ່ນໆໆ. ຫາເຮັດທີ່ວ່າວຽກເບົາເອົາ. ໂດຍ. ເພາະວ່າຜ່ານມາເຈົ້າທີ່ມີແຕ່ເຮັດວຽກໜັກວຽກອັນນັ້ນແຫຼະກະ ມັນສະສົມເລື້ອຍໆເນາະ. ແມ່ນແລ້ວ ມັນສະສົມ ມັນເປັນແລ້ວເປັນບາດດຽວໂລດ. ໂດຍ. ເພິ່ນວ່າ ໂອ້ຍ ບໍ່ໄດ້ລູກຊາຍນີ້ກໍພໍແຮງເນາະແມ່ເນາະ. ໂດຍ. ເບິດຫຼາຍເຕີບບໍ່ ລວມເບິດນະແມ່? ມັນກໍເບິດຫຼາຍເຕີບຫັ້ນແຫຼະ. ໂດຍ. ກໍທາງພີ່ອັນເພິ່ນຊ່ອຍ FC ເພິ່ນຊ່ອຍກໍພໍໄດ້ກໍລ້ານກວ່າແລ້ວເນາະ. ໂດຍ ໂດຍ. ເມືອພຸ້ນກໍລູກຊາຍກໍເສຍຫຼາຍ ເສຍຄ່າຫ້ອງກໍຄືນໜຶ່ງ 220,000. ໂອ້ ໂດຍ ໂດຍ. ມັນໄປຢູ່ຫ້ອງທຳມະດາ ມັນບໍ່ໄຫວ ມັນຮ້ອນ ມັນອັນນັ້ນ ຄົນກໍທ່ຽວເຂົ້າທ່ຽວອອກ ເພາະວ່າອາການເຈົ້າກໍເນາະ. ແມ່ນ ແມ່ນ. ບັດນີ້ຄ່າຫືດຄ່າຢາຕ່າງໆ ໄປເອົາຢາເທື່ອໜຶ່ງກໍຕ້ອງຈ່າຍ ຕ້ອງຈ່າຍ ສະໂລມກໍຕ້ອງຈ່າຍ ນູ້ນນັ້ນນີ້ ນ້ຳເກືອເນາະ ນ້ຳເກືອຕ້ອງຈ່າຍ. ບໍ່ແມ່ນໄດ້ວ່າພີ່ນ້ອງເອີຍ ວ່າອັນມື້ສອງມື້ຈັ່ງຈ່າຍຫັ້ນນະ. ບໍ່ໄດ້ໄດ້ ບໍ່ມີເງິນແລ້ວກໍບໍ່ໄດ້ໄດ້ ເພິ່ນອັນນັ້ນໂລດໄດ້. ໂດຍ ໂດຍ. ຈົດບິນຢາແລ້ວກໍແມ່ນວ່າໄປຊື້ເອງໂລດ. ໂດຍ. ໄປຊື້ໂລດ. ຫັ້ນແຫຼະເນາະ ວ່າດີຂຶ້ນແຫຼະພີ່ນ້ອງເອີຍ. ດຽວໄປຫານ້ອງສາວກ່ອນເດີ ນ້ອງນາງກ່ອນ. ໂອ້ ພີ່ນ້ອງເອີຍ ອະນາໄມເຮືອນຢູ່ ເປັດໄກ່ກໍຖາມຫາແລ້ວເນາະນາງເນາະ. ສະບາຍດີເດີຫຼ້າເດີ. ສະບາຍດີ. ໂອ້ ນ້ອງສາວຂ້ອຍຄືຈົບແທ້ພີ່ນ້ອງເອີຍ ມາແລ້ວທຳຄວາມສະອາດ. ປັດກວາດ. ໂດຍ. ຄິດຮອດຈ້ອຍໆຢູ່ບໍ່ອີ່ຫຼ້າ? ຄິດຮອດ ຄິດຮອດທັງບໍ່ມີ. ໂອ້ຍເນາະ ນ້ອງນາງ ຂ້ອຍກໍຍັງສຳຄັນຢູ່ຊັ້ນເນາະ ຍັງມີຄົນຄິດຮອດຢູ່ເນາະ. ໂອ້ ໄດ້ຄິດເຫັນຕະຫຼອດ. ເອີ ເນາະ. ອະນາໄມຝຸ່ນຫຼາຍ ມາເຫັນແລ້ວກໍນ້ອງກໍເກັບຂ້າງນອກກ່ອນ. ໂດຍ. ກວາດ. ສະອາດແລ້ວເນາະຫຼ້າເນາະ. ໂດຍ. ປ້າ ພີ່ນ້ອງເອີຍ ແຕ່ທາງເທິງ ປູນເຮົາກໍເອົາອອກເບິດເລີຍ. ໂດຍ. ປວກເນາະນາງ ເບິ່ງນີ້ ຂະໜາດປະໄວ້ຊົ່ວຄາວໄດ໋ນີ້. ເພາະວ່າເອົາໄມ້ມາວາງເລີຍ. ແມ່ນໆ ເອົາ ບາດນີ້ກະຄືຟືນໄຟນະ ຄືຕອນນີ້ເນາະອີ່ຫຼ້າເນາະ ເຮົາຍັງຂາດແຕ່ດອກໄຟ ເພາະວ່າອັນອ້າຍຂໍຕໍ່ນຳເອື້ອຍແຫຼມແລ້ວສາຍມັນນະ. ໂອ້. ແລະເຮົາຍັງຂາດດອກໄຟ. ໂດຍ. ເພາະວ່າຕອນນີ້ນະຍັງບໍ່ມີເງິນຊື້ດອກໄຟ. ໂດຍ. ທີ່ຫຼັງຈາກວ່າເຈົ້າໄປພຸ້ນ ອ້າຍກໍຊື້ນູ້ນນັ້ນນີ້ ເງິນຜູ້ໃຫຍ່ເພິ່ນຊ່ອຍມາກະຊື້ແນວຢູ່ແນວກິນ ນູ້ນນັ້ນນີ້ກະອ້າຍເປັນຄົນຊື້ເບິດຫັ້ນນະ. ໂດຍ. ກໍຍັງດອກໄຟ ເພາະວ່າຄືຄ່າຟືນຄ່າໄຟນີ້ ອ້າຍກະລົມກັບເອື້ອຍແຫຼມວ່າ ເຮົາກະອອກນຳເພິ່ນ ມັນກະບໍ່ຫຼາຍເກີນດອກນ້ອງ ເພາະວ່າເຮົາບໍ່ມີຫຍັງຫຼາຍຫັ້ນນະ. ໂດຍ. ຢ່າງເກັ່ງເຮົາກະມີແຕ່ດອກໄຟໃຕ້ ໂດຍ ເນາະ ກາງຄ່ຳກາງຄືນ ແລ້ວກະ ເພາະວ່າຍ່າເຈົ້າກະຫາກະລຸກແຕ່ປ່ວຍໃໝ່ໆ. ໂດຍ. ພັດລົມນີ້ກໍຄືຍັງບໍ່ມີເນາະພີ່ນ້ອງເນາະ. ແມ່ນ. ເອີ ກໍຍັງບໍ່ມີຢູ່. ຖ້າວ່າມີພໍ່ແມ່ພີ່ນ້ອງເນາະ ຢາກຊ່ອຍລາວເຂົ້າມາ ເພາະວ່າເພິ່ນລຸກແຕ່ປ່ວຍໃໝ່ໆ ກະນອນກໍຕ້ອງພັດຫັ້ນນະພີ່ນ້ອງ ມັນເຢັນ. ໂດຍ. ແລ້ວກໍຖ້າວ່າມີຜູ້ໃຈດີໃຈບຸນເນາະ ຢາກຊ່ອຍລາວເຂົ້າມາເລື່ອງພັດລົມ ຫຼືວ່າດອກໄຟກໍໄດ້ເດີພີ່ນ້ອງເອີຍເນາະ. ບ່າວພາມີຍິນດີເປັນສະພານບຸນໃຫ້. ໂດຍ. ອ່ະ ພີ່ນ້ອງເອີຍ ນ້ອງສາວກໍໜ້າຊື່ນຕາບານ ນັ່ງຈັບເຈືອກວ່າເນາະ ທຳມະນີ້ກະ. ນັ່ງນີ້. ເອີ ເບິ່ງດູອີ່ຫຼ້າ ເລາະເບິ່ງດູໄປ. ໂອ້ ຍັງບໍ່ແຫ້ງ ບໍ່ພ້າວເຂົ້າເດ້. ພຸ້ນໃນນັ້ນກັນແລງໆ. ໂດຍ. ແມ່ນ. ຖ່າຍຍ່ອງ. ພໍດີງາມເນາະ ພໍ່ໃຈດີເພິ່ນກໍ ໂອ້ ເປັນໄດ້ສອງພັກພຸ້ນເດ້ພີ່ນ້ອງເອີຍ ສອງພັກສອງຊັ້ນ ງາມແລ້ວບາດນີ້ ດຸດລື່ນກັນ. ຫຼາຍທ່ານກໍວ່າ ບ່າວພາມີເອີຍ ວ່າກັນເປື້ອນເດີ ວ່າກະຍັງບໍ່ມີງົບເດີພີ່ນ້ອງເດີເນາະ. ກະເປື້ອນ. ເອີ ເຊັດອອກເດີຫຼ້າ ເພາະມັນແຫ້ງໆນີ້ເດີ ຈຸບນ້ຳເຊັດອອກກ່ອນ. ເພາະວ່າອັນນີ້ນະ ອ້າຍໃຫ້ຊ່າງເພິ່ນເຮັດໃຫ້ລະລ້າໂຕນີ້ຫາ. ເອີ ແຖມໃຫ້ເນາະ. ຍັງບໍ່ມີດອກໄຟໄຕ້ອັນນັ້ນກ່ອນ ສາດມານີ້ ໂອ້ ເຊັດຮອດໃນບໍ່ນ້ອງນາງ? ໃນ ບໍ່ຢາກໃຫ້ເກົ່າເລີຍ. ເອີ ເອົາ ພໍໄດ້ເຂົ້າ ຍັງກັບຍັງອັນນັ້ນອີ່ຫຼ້າເອີຍ ແນວຕາກຜ້າໃນຫ້ອງນ້ຳ ອ້າຍຊິຊື້ມາໃຫ້. ໂດຍ. ເນາະ ແນວທີ່ວ່າເຮົາຫ້ອຍອັນ ອໍ ແນວຕາກແພ ຕາກແພ. ໂດຍ. ຕາກແພ ແລ້ວກໍຕາກເກາະແພໄວ້. ໂດຍ. ເອີ. ເກາະແພເກາະ ອັດກັນລະບາດນີ້. ໂອ້ຍ. ໂດຍ ແລະທີ່ວ່າຊ່າງກໍ່ໃຫ້ແບບນີ້ ກໍຍ້ອນວ່າເຮົາບໍ່ມີງົບຊື້ຊ່ອງລົມເດີຫຼ້າເດີ. ໂດຍ. ຄືອ້າຍຢາກຊ່ອຍ ຄືອ້າຍໄດ້ເວົ້າໄປແລ້ວວ່າ ຢາກຊ່ອຍຕົວງົບໃນຊ່ອງລົມ ແຕ່ວ່າງົບເຮົາມັນພໍແຕ່ສ່ຳນີ້. ໂດຍ. ທີ່ຈິງກໍຢາກເຮັດໃຫ້ມັນກວ່ານີ້ ແຕ່ວ່າອ້າຍວ່າສ່ຳນີ້ມັນກໍໂອເຄ. ໂດຍ. ດີກວ່າເຮົາຊິເອົາຜ້າກະຕາດເນາະ. ໂດຍ. ຂ້າງພີ່ນ້ອງເອີຍ. ເອີ ອ່ະ ອໍ ລຽບຮ້ອຍພີ່ນ້ອງເອີຍ ລອງອັດເບິ່ງດູຫັ້ນລະ. ດີໃຈແລ້ວ ໄດ້ຫ້ອງນ້ຳແລ້ວບາດນີ້ ມີແຕ່ວ່າຖ້າໃຫ້ແບບມັນອັນນັ້ນ ເຮົາຈັ່ງແກະມື້ໜ້າພຸ້ນແຫຼະ. ທາງຫຼັງກໍແລ້ວແລ້ວພີ່ນ້ອງເອີຍ. ນ້ອງນາງມານີ້ສະອາດນະພີ່ນ້ອງເອີຍ ເກັບກວາດເບິ່ງໄມ້ນີ້ເນາະ. ເກັບມ້ຽນນຳແລ້ວ. ໂດຍ. ຍັງເລັກໆນ້ອຍໆ. ບັດນີ້ເປີດທາງນີ້ ບັດນີ້ນ້ຳ ຄັກໆ ບາດນີ້ພີ່ນ້ອງເອີຍ ເປີດນ້ຳເປີດໃນ ເອົາ ເບິ່ງອະນາຄົດຕໍ່ໄປຂ້າງໜ້າເນາະພີ່ນ້ອງເນາະ ຕໍ່ທໍ່ເຂົ້າຫ້ອງນ້ຳຫ້ອງໃນກໍຈັ່ງວ່າກັນ. ຄັນວ່າເຮົາມີງົບເຮັດຫຍັງມັນກໍສະບາຍຄືວ່າແຫຼະພີ່ນ້ອງເອີຍ ທີ່ວ່າງົບເຮົາມັນຍັງບໍ່ຮອດ. ຄອກໄກ່ເດ້ນ້ອງນາງ ງາມຢູ່ບໍ່? ເອົາໄວ້ມື້ອື່ນເນາະ ອ້າຍພັກຜ່ອນກ່ອນ ມື້ນີ້ກໍມາໄກແດ່. ໂດຍ. ແລ້ວເຮົາຈັ່ງມາແອ້ມ ເພາະວ່າມັນກໍບໍ່ໄດ້ຫຼາຍດອກ ເພາະວ່າມັນແລ້ວແລ້ວຫັ້ນນະລະ. ໂດຍ. ມີແຕ່ແອ້ມ ແລ້ວກໍຈັບໄກ່ມາບາດນີ້. ໂດຍ. ໄດ້ທຸກຢ່າງແລ້ວ. ໂດຍ. ໄກ່ກໍຊິໄດ້ນອນ ຄົນກໍຊິໄດ້ຢູ່. ແມ່ນແລ້ວລະ ມັນກວ້າງເນາະ ກວ້າງ ສະດວກສະບາຍ. ຮະ ແມ່ເຈົ້າຊິວ່າທາງໃດ? ທາງນີ້ກໍໄດ້ ກໍແຫຼມລາວເວົ້າມາ ຄັນວ່າອັນນີ້ກໍແກະອັນນີ້ອອກ ຫຼືວ່າທາງໃດເຈົ້າວ່າ? ເອີ ກໍເຮັດ ທາງນີ້ກໍໄດ້ເນາະ. ແຖວນີ້ແຫຼະ. ເອີ ທາງນີ້ກໍໄດ້ ໄດ້ຢູ່ດອກແຖວນີ້ ມັນກໍເອົານີ້ ອັນນັ້ນກໍໄດ້ດອກ. ເອົາ ຄືບໍ່ເຂົ້າ ໄປທາງໃດ? ເພາະວ່າເຮົາບໍ່ຢາກຕັດແມ່ເອີຍ ເພາະວ່າອັນນັ້ນນະ ທາງໃກ້ ມັນໃກ້ປ່າ ເຮົາຊິອ້ອມໄປພຸ້ນ ແຕ່ຝັ່ງນັ້ນນະຊິໃຊ້ຜັກກະຕາດ ເພາະວ່າຜັກກະຕາດເຮົາຍັງເຫຼືອຢູ່. ແມ່ນລະ. ໂດຍ ໄກ່ເຈົ້າມັນກໍສະດວກສະບາຍເດ້ ບັດນີ້ມັນແລ່ນຢູ່ໃນຫັ້ນເນາະ. ເອີ ມັນກວ້າງ ມັນກໍສະບາຍ. ເຮົາກໍເປັນຫ່ວງໄກ່ເຈົ້າ ຄັນເອົາມານີ້ມັນສັບສົນພີ່ນ້ອງເອີຍ. ຄືເສຍຫຼາຍອີ່ຫຼີໄກ່ແມ່. ເສຍບໍ່? ໄດ້ໄກ່ 13 ໂຕ ຍັງເຫຼືອຫ້າໂຕ ໄກ່ 12 ຍັງ 12. ເຮົາກໍບໍ່ໄດ້ສັ່ງນັບໃຫ້ໄດ້ ເຮົາກໍບໍ່ຮູ້. ມີໝາກິນ. ເອີ ໝາກິນ ໝາກິນ. ເອົາຊະເນາະ ມື້ອື່ນນີ້ຄັນວ່າມາ ຄັນຊຸມເຮົາມານີ້ກໍຄືຊິພາກັນແອ້ມອັນນີ້ ຊິມາແຕ່ເຊົ້າມື້ອື່ນ ພາກັນເຮັດອັນນີ້ແຫຼະ. ໂຕນະເບື້ອງນັ້ນນີ້ໃສ່ຜັກກະຕາດເອົາ ຂ້າງຝັ່ງນັ້ນເນາະ. ມາພີ່ນາງ ນີ້ຝັ່ງນີ້ເຮົາໃສ່ຜັກກະຕາດເອົາ. ລູກເຮົາບໍ່ຢາກຕັດອັນນີ້ແມ່ເອີຍ ເຂົ້ານີ້ກໍໄດ້ ຖ້າມັນເຫຼືອກໍແອ້ມໄປພີ້ເລີຍພີ້ ເພາະວ່າທາງນີ້ມັນອັນນັ້ນແຫຼະ ທີ່ໃສ່ຜັກກະຕາດມັນທາງປ່າຫັ້ນນະເນາະ. ແມ່ນ. ເອີ ທາງແມ່ເພິ່ນກໍວ່າໃຫ້ໃສ່ຜັກກະຕາດເອົາວ່າ. ທາງຫົວພຸ້ນກໍໃສ່ຜັກກະຕາດເອົາພີ່ນ້ອງ ໃຫ້ມັນກວ້າງແດ່. ໄກ່ມັນກໍສ່ຳຊິນອນແຫຼະພີ່ນ້ອງເອີຍ. ຖ້າເຮົາແລ້ວນີ້ເຮົາເຮັດຍາມໃດກໍໄດ້ດອກ ອັນບ່ອນໄກ່ນອນຫະ. ເອີ ມັນບໍ່ຍາກ. ໂດຍ ຄັກຢູ່ເນາະ. ຄັກແລ້ວ ກວ້າງ ກວ້າງຄັກພີ່ນ້ອງເອີຍ ຈົນຈັກສ່ຳຮອດບ່ອນຄົນຢູ່ພຸ້ນໃດ໋. ແຍງເຮົາກະມາເຫຼືອຢູ່ພີ່ນ້ອງ ໃສ່ ມີແຕ່ເຮົາຂຸດຫຼັກໃສ່ ອັນນີ້ຂຸດຫຼັກໃສ່ ກະພໍໄດ້ຢູ່ພີ່ນ້ອງເອີຍ. ຄົນກະມີບ່ອນຢູ່ ໄກ່ມັນກະຕ້ອງມີບ່ອນຢູ່ຄືກັນ. ເສຍຫຼາຍໄກ່ເພິ່ນນີ້ນະ. ເອີ ໝາຄົບແດ່ ໝາລະກິນນະ. ລູກມັນ 12 ໂຕ ຍັງເຫຼືອຫ້າໂຕນີ້ ເຫັນແຕ່ ໂອ້ ຫ້າໂຕ. ແມ່ມັນດົກເດ້ໂຕນີ້. ໂດຍ ນ້ອງນາງມາແລ້ວ ເຝົ້າໄປຫາໄກ່ເດີຫຼ້າເດີ ຢ່າມັນເຫ່ຍເດີ ຢູ່ພຸ້ນນະເດີ. ໂດຍ ຄົນຈັບເອົາແລ້ວບໍ່ຈັກ. ຊິໄປເກືອເບິ່ງຢູ່ ວ່າບໍ່ໄດ້ໄປກວດເບິ່ງມາແລ້ວເນາະ ອະນາໄມນຳມື້ນີ້. ໂດຍ ລົງໄປ ຫາກວ່າ ຄືຢ້ານມັນເຫ່ຍໃນປ່າຫັ້ນແຫຼະ ເພາະວ່າຄືນອນຢູ່ຫັ້ນກະ ເຮົາອອກມາແລ້ວກະເກງໃຈເພິ່ນຫັ້ນນະ ຊິໃຫ້ມັນຢູ່ນຳເພິ່ນຫຼາຍເທື່ອກະໄດ້ ເພາະວ່າຄອກໄກ່ກັບບ່ອນເພິ່ນນອນນະມັນໃກ້ກັນ. ໂດຍ ຄູ່ອັນສວນມັນເພິ່ນຫັ້ນແຫຼະ. ໂດຍ ແຕ່ເຮົາກໍບໍ່ໄດ້ວ່າຢ້ານເພິ່ນເອົາດອກພີ່ນ້ອງເອີຍ ຄົນເຈົ້າຂອງມັນເພິ່ນກໍດີຢູ່ເນາະ. ແຕ່ວ່າຢ້ານວ່າເຂົ້າປ່າແລ້ວເຮົາບໍ່ເຫັນເນາະ. ປ່າຢ້ານເຂົາຍິງເອົາ. ແມ່ນໆ ເພິ່ນກໍ ພວກເຂົາມາຫາຫັ້ນຫານີ້ ເກງໃຈເພິ່ນແດ່ຫັ້ນແຫຼະ ເພາະວ່າຄອກໄກ່ກັບບ່ອນນອນໂຕນັ້ນ ອ້າຍເຂົ້າໄປເບິ່ງຊ່ວງນັ້ນ ທີ່ເຮົາ ອ້າຍໄປຖ່າຍ ຈະຢູ່ນຳກັນເລີຍເນາະ. ຕິດກັນເລີຍ. ເອີ ເຮົາກໍເອົາອອກມາບັດນີ້ ອ້າຍກະ ໂອ້ຍ ວ່າຄິດນຳ ມາແລ້ວໂລດພີ່ນ້ອງເອີຍ ເຖົ້າໝານະ ໂອ້ຍເນາະ ອີແມ່ນີ້ພີ່ນ້ອງເອີຍ. ພັກກ່ອນເດີຍາຍເດີ ບອກເພິ່ນໃຫ້ເດີອີຫຼ້າເດີ. ໂດຍ ຊຸດລົງອີກໄດ້ຍາຍເອີຍ. ເພິ່ນຫາຢາກມັດເກັບຫັ້ນເກັບນີ້ຢູ່ຊື່ບໍ່ເປັນ. ໂອ້ ວ່າຜູ້ເຖົ້າເວົ້າບັດຍັງຢາກເຮັດ. ເອີ ພັກກ່ອນແມ່ເອີຍ ດຽວໃຫ້ອີຫຼ້ານ້ອງນາງເພິ່ນເຮັດກໍໄດ້. ຄືວ່າແຫຼະພີ່ນ້ອງເອີຍ ລາວວ່າໄປຫ້າມື້ນີ້ສ່ຳເດືອນໜຶ່ງພຸ້ນ. ເດືອນໜຶ່ງນີ້ແຫຼະມາ. ເອີ ຈະໄປເດືອນໜຶ່ງ. ກັບອີກຢ່າງນີ້ ໜຶ່ງມານີ້ຍໍໄມ້ໜັກ ບໍ່ຢາກໃຫ້ເຈົ້າເຮັດ ຍໍໄມ້ເຮັດຫັ້ນເຮັດນີ້ ວຽກໜັກ. ວຽກໜັກ ເພາະວ່າກະດູກເຈົ້າມັນກໍບໍ່ດີແດ່ຫັ້ນນະແມ່. ແມ່ນ. ແຕ່ວ່າເຮົາອາຍຸ ຜູ້ເຖົ້າອາຍຸຫຼາຍແລ້ວກໍບໍ່ດີປານໃດກະດູກເພິ່ນວ່າ. ກະດູກທັບເສັ້ນ. ເອີ ກະດູກທັບເສັ້ນຫັ້ນແຫຼະ ແຕ່ບໍ່ເຖິງຂັ້ນວ່າປົ່ງອອກດອກພີ່ນ້ອງ ມັນທັບເສັ້ນຫັ້ນນະ. ຍ້ອນເຮົາບໍ່ໄດ້ພັກຜ່ອນ. ເອີ ຍ້ອນເຮົາບໍ່ພັກຜ່ອນແຫຼະ ເຈົ້າກໍເລືອດຈາງແດ່. ແລ້ວອັນແມ່ເພິ່ນວ່າ ຕົ້ມໃບເຕີຍກັບຫົວສີໄຄເດີ ກິນທີ່ວ່າເລືອດຈາງນີ້ ບຳລຸງເລືອດເພິ່ນວ່າ. ແມ່ນຢູ່ບໍ່ແຫຼະເນາະ? ແມ່ນຢູ່ຫັ້ນແຫຼະ. ອັນໂຕຕັ້ງ ໂຄວິດນະ ເຂົາກໍຍັງວ່າໃຫ້ກິນອັນນັ້ນ. ໂອ້ ໂຕຕັ້ງຊົງນີ້ນັ້ນ ໃບຂີ້ຫູດເດີພີ່ນ້ອງເດີ ເຫັນຜົນຄັກຢູ່ ແມ່ເພິ່ນແນະນຳ. ໂອ້ ເປັນຈັ່ງບຸນເນາະນາງເນາະ. ເອົາ ດີໃຈນຳແຫຼະອີຫຼ້າເອີຍ. ກິນຢາກໍເພິ່ນກໍບໍ່ລົງຈັກເທື່ອແນວໃດ. ເອີ ແລ້ວກໍຍັງຄືເກົ່າ ມື້ແລກ 530 ພໍມາມື້ທີສອງ ອັນເພິ່ນເຂົ້າມາກວດເບິ່ງອີກແລ້ວ 180. ອໍ ເນາະ. ເພິ່ນ ຫຼັງຈາກເບົາພາມີໂທແນະນຳນ້ອງ ແລ້ວກໍຕົ້ມໃຫ້ເພິ່ນກິນ ແລ້ວກໍ ໂດຍ ໂດຍ ວາບໆເລີຍ. ເອີ ມື້ນີ້ 508 ປົກກະຕິເລີຍ. ໂດຍ ໂດຍ ປົກກະຕິ ເຂົາກໍບອກວ່າປົກກະຕິ. ຄືມື້ນີ້ປົກກະຕິ ປົກກະຕິເລີຍ ແບບທົ່ວໄປເລີຍ. ຄືເຮົາແບບ ຄືຜ່ານມາເຮົາບໍ່ໄດ້ພັກຜ່ອນຫັ້ນນະເນາະ ນ້ຳຝົນ ຍ່າເຈົ້າບໍ່ໄດ້ພັກຜ່ອນ ເຮັດແຕ່ວຽກແຕ່ລະມື້. ໂດຍ. ບັດນີ້ມັນສະສົມບັດນີ້ເນາະ. ແມ່ນ. ຄືວ່າເຮົາກິນນູ້ນນັ້ນນີ້ແຫຼະພີ່ນ້ອງ ກິນຜັກຕະຫຼາດບໍ່ ເປັນສານເຄມີ ກິນຫຍັງ ມັນເປັນບາດດຽວຫັ້ນນະ. ໂດຍ. ມັນເປັນບາດດຽວແລ້ວມັນເປັນແຮງບາດນີ້. ແມ່ນ ແບບລົງແລ້ວກໍລົງວາບໂລດ. ແມ່ນ. ແບບຕັ້ງໂຕບໍ່ທັນຫັ້ນນະ. ແມ່ນແລ້ວລະ. ວ່າເມື່ອຍ ເພິ່ນກໍເມື່ອຍ ເມື່ອຍ ເມື່ອຍໄປໄວໆ. ອັນນີ້ກໍຫາກະອີກຕໍ່ໄປອີກຈັກ 4-5 ມື້ນີ້ລາວຊິມີແຮງ ບາດນີ້ລາວຊິກິນເຂົ້າແຊບ. ໂດຍ. ເຈົ້າຊອມເບິ່ງເດີ ເພາະວ່າເພິ່ນວ່າມັນຕື່ນສະໂລມ ຕື່ນນ້ຳເກືອ. ໂດຍ. ແບບເຮົາເພິ່ນໃສ່ຢາໃຫ້ນູ້ນນັ້ນນີ້ແຫຼະ ຊິຕຸ້ຍບາດນີ້ຫະ. ໂດຍ. ມີແຕ່ພັກຜ່ອນຫຼາຍໆ ຄືອ້າຍວ່າແຫຼະ. ໂດຍ. ພັກຜ່ອນໃຫ້ພຽງພໍ ກໍບໍ່ໃຫ້ຄິດຫຼາຍ. ໂດຍ. ຫັ້ນແຫຼະເນາະ ອ້າຍກໍຄິດນຳ ຊ່ວງທີ່ວ່າເຈົ້າໄປເຝົ້າກໍ ໂອ້ຍວ່າ ເຖິງວ່າບໍ່ມີນ້ອງນາງ ບ່າວພາມີກໍເຂົ້າມາຫາ ເຂົ້າມາເບິ່ງສ້າງຈົນແລ້ວ ພີ່ນ້ອງເອີຍ ພາລະກິດເຮົາກໍເສັດສົມບູນ. ໂດຍ. ຢ່າງເກັ່ງເນາະ ເຮົາມີຫ້ອງນ້ຳຫ້ອງໃນກະ ມັນກະສະດວກສະບາຍແນວໜຶ່ງ. ສະບາຍແລ້ວ ກາງຄ່ຳກາງຄືນກໍບໍ່ຍາກ. ໂດຍ. ກາງຄ່ຳກາງຄືນກໍດີ ເຮົາກໍບໍ່ໄດ້ເຂົ້າ ຍາມຝົນຕົກຝົນລິນນີ້ວ່າຢອດອອກມານີ້ເນາະ. ໂດຍ. ແມ່ນຢູ່ພີ່ນ້ອງເອີຍ ວ່າຕາກຝົນອອກມາມັນບໍ່ໄດ້ຢູ່ໃນ ກະເຮົາກະຍັງສະບາຍແນວໜຶ່ງເດ້ ສະບາຍທີ່ວ່າເຮົາບໍ່ໄດ້ເຂົ້າປ່າ. ມັນຊິພ້ອມເບິດທຸກຢ່າງມັນກໍບໍ່ໄດ້ເນາະ ເຮົາກະ ມັນກະໄດ້ຢ່າງເສຍຢ່າງແຫຼະພີ່ນ້ອງເອີຍ. ໂອ້ ອ້າຍກໍວ່າບຸນໄດ້ສ່ຳນີ້ລະເອີຍ. ໂອ້ຍ ບຸນ ໄດ້ສ່ຳນີ້ ບຸນໃຫຍ່ລົ້ນທັບໄປແມ່ເອີຍ. ໄດ້ສ່ຳນີ້ກໍດີ ກໍດີໃຈ. ເຖິງວ່າເຮົາເຫັນເຈົ້າໄດ້ ເຮົາກໍດີໃຈ. ໂດຍ. ບັດນີ້ກະງານສຸດທ້າຍພີ່ນ້ອງເນາະ ພາລະກິດຊຸມເຮົານີ້ກໍຄືເຮັດຄອກໄກ່ ໂດຍ ອ້ອມແລ້ວກໍແລ້ວບັດນີ້ອີ່ຫຼ້າເອີຍ. ໂດຍ. ເຮົາກໍດຳເນີນການຊີວິດຕໍ່ໄປບາດນີ້ ຕະມະມາແລ້ວກະງົມໂລດໄດ໋ພີ່ນ້ອງເອີຍ ຜູ້ໄດ້ກອງໜຶ່ງແລ້ວວຽກລາວ ເພື່ອຮອດຄ່ຳນີ້ມັນຊິບໍ່ໄດ້ຫຼາຍບໍ? ມັນບໍ່ໜັກປານໃດດອກອັນນີ້. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ລື່ນຫຍັງກັບແມ່ເຖົ້າບ່າວພາມີ ຄັນເວົ້ານີ້ ອັນນີ້ກະບໍ່ໄດ້ໜັກດອກລູກເອີຍ ວ່າສ່ຳນີ້ນະວ່າ ງົມອັນນີ້ ເຫັນແຕ່ຮອຍມືໄດ໋ແມ່ເອີຍ ອັນໃນຂີ້ດິນນະ ແມ່ເຖົ້າເຮົານະເມືອເຫັນແຕ່ຮອຍມື. ຮອຍມືພຸ້ນຕິ. ອັນນີ້ຄືກັນແຫຼະພີ່ນ້ອງເອີຍ ເບິ່ງ ເຫັນແຕ່ຮອຍມືພຸ້ນເນາະ ນ້ອງຝົນ. ໂອ້ ຈະບອກຍ່າເຈົ້າເດີລູກເດີ ວ່າບໍ່ໃຫ້ເຮັດວຽກຫຼາຍ ຊຸດມານີ້ມັນຍາກເດ້ ເຮົາບໍ່ມີເງິນບໍ່ມີຫຍັງ ຜູ້ເຖົ້າເຮັດຫຍັງໜ້ອຍໜຶ່ງ ເປັນໄຂ້ກໍນານເຊົາເພິ່ນວ່າ ຄັນອາຍຸ 50-60 ຂຶ້ນໄປແລ້ວເປັນໄຂ້ກໍນານເຊົາ ໜາວກໍໜາວໂພດ. ແມ່ນແຫຼະ. ຮ້ອນກໍຮ້ອນໂພດ. ຕາມທີ່ເຮົາເບິ່ງຜູ້ເຖົ້າເພິ່ນເວົ້າຫັ້ນນະ. ສຸດໄວ້. ອີກຢ່າງເຈົ້າຕ້ອງໃສ່ຜ້າປິດປາກ ເພາະວ່າຈະເປັນໄຊນັດ ຫຼືວ່າພູມແພ້ຫັ້ນແຫຼະເນາະ. ພູມແພ້ນີ້ກະ ອາການໜາວແລ້ວມັນກະຈະໜາວ ອາການຮ້ອນມັນກະຈະເນາະ ຮ້ອນ. ໂດຍ. ເພາະວ່າອາກາດມັນປ່ຽນນຳບໍ່ທັນເດ້ອີ່ຫຼ້າ. ແມ່ນ ປັບ. ໃຫ້ຄິດເບິ່ງວ່າຕອນນີ້ເດືອນ 4 ເນາະ ຕອນນີ້ເດືອນ 4 ເດືອນ 5 ເນາະ. ແມ່ນ. ໜາວພີ່ນ້ອງ ບາງມື້ເນາະ. ຫັ້ນແຫຼະ. ໃຫ້ຄິດເບິ່ງ. ມັນກໍປັບນຳບໍ່ທັນ. ແມ່ນ. ສະພາບອາກາດກໍໄປໄວກະດອກ. ແມ່ນ. ຫຼານກໍນຳແນວພີ່ນ້ອງເບິ່ງ ເຫັນແມ່ຍ່າເກັບກໍເຮັດນຳເບິ່ງນີ້ ນີ້ແຫຼະເພິ່ນວ່າ ລູກຫຼານຊິຈົບກໍຈົບແຕ່ພໍ່ແຕ່ແມ່ພີ່ນ້ອງເອີຍ. ເຮັດໄປອີ່ຫຼ້າເອີຍ ເຮົາຍັງອັນນະ ຫຼາຍມື້ແລ້ວ ລາວວ່າອັນ 4-5 ມື້ນີ້ສ່ຳເດືອນໜຶ່ງພຸ້ນໃດ໋ ບ່າວພາມີເອີຍ ເພິ່ນວ່າ. ຄິດຈະມາຈະເຈາະ ຢາກອອກໂຮງໝໍຕັ້ງແຕ່ມື້ອັນ ຖ້າຕັ້ງຊົງເພິ່ນອັນບໍ່ຮອດ 180 ເພິ່ນກໍຄືຊິອອກມາແຕ່ມື້ນັ້ນ. ໂດຍ ໂດຍ. ມື້ທີ່ອັນບ່າວພາມີໂທຫານ້ອງ. ໂດຍ. ເພິ່ນຢາກອອກມາແລ້ວ ຢາກຂໍໝໍອອກມາ ແຕ່ໝໍບໍ່ໃຫ້ມາ. ແມ່ນ. ຈົນເກັບເຄື່ອງແລ້ວເບິດແຫຼະ. ເຮົາກໍຕ້ອງເບິ່ງອາການກ່ອນ. ໂດຍ. ຫຼັງຈາກວ່າແມ່ນຢູ່ວ່າໄປຫາໝໍເນາະ ໄປຫາໝໍແລ້ວກະ ລະຫວ່າງທີ່ວ່າຢູ່ໃນຫາໝໍ ຕ້ອງເບິ່ງອາການເຈົ້າຂອງວ່າເຮົາໄຫວບໍ່ຫັ້ນນະ ຖ້າບໍ່ໄຫວກະອອກມາ ແລ້ວກະອັນໃດທີ່ວ່າຕົ້ມກິນ ຮາກໄມ້ບ້ານເຮົາກະຕົ້ມກິນ. ໂດຍ. ເນາະ ມີແຕ່ວ່າຢາກັບຢາ ຢາກັບຢານີ້ມັນກະບໍ່ອັນນັ້ນປານໃດ. ໂດຍ. ແຮງເຮົາບໍ່ເຖິງ. ແມ່ນ ແມ່ນ. ຢາກະແຮງໂພດ. ມັນແຮງ. ຄືອັນຢາໂຕມື້ອັນ ບ່າວພາມີພາໄປກວດໃນໂຮງໝໍອັນນີ້ນະ ມັນແຮງເນາະ. ມັນແຮງ ແຮງເພິ່ນບໍ່ເຖິງ. ຟັງຢາ ພັນເອົາໄດ້ລູກ ຮະ? ອີຫຍັງອັນນັ້ນ ຍຸງກິນເພິ່ນບໍ່? ໃສ່ເບິ່ງດູ. ຍຸງກິນ. ນອນເຝົ້າຫຍ້ານີ້ ເນາະ ນອນເຝົ້າຫຍ້າຈົນຍຸງກິນບໍ່ອີ່ຫຼ້າ? ໂອ້ ພີ່ນ້ອງເອີຍ ແລ້ວບໍ່ໄດ້ກິນດອກຢູ່ໂຮງໝໍນະ. ຜູ້ ບໍ່ໄດ້ມີອັນຍຸງ ບໍ່ໄດ້ມີມຸ້ງກາງບໍ່ຊະອີ່ຫຼ້າ? ບໍ່ໄດ້ມີມຸ້ງ. ບໍ່ມີມຸ້ງ. ໂອ້ຍ ໂພດໂພ ພີ່ນ້ອງເອີຍ ເລິກເນາະຫຼ້າເນາະ. ໃຫຍ່ໄວໆເດີ ລ້ຽງຍ່າເດີ. ຫັ້ນແຫຼະ ຍ່ານະແພງຊຸມເຈົ້າອີ່ຫຼີອີ່ຫຼໍ. ພິ່ນກໍແພງຫຍ້າພີ່ນ້ອງເອີຍ ເຜົາຫຍ້າເບິ່ງແດ່ ຍຸງກັດເບິ່ງແດ່ ລຸງເບິ່ງແດ່ພີ່ ພີ່ນ້ອງ ຜູ້ ຜູ້ ໂອ້ເນາະ ລະວັງເປັນໄຂ້ຍຸງເດ້ນ້ຳຝົນເອີຍ. ນ້ອງກໍຍັງສອງສາມຕຸ່ມ. ໂອ້ ນ້ອງນາງກໍຄືກັນພີ່ນ້ອງເອີຍ. ມື້ນີ້ພາກັນກິນເຂົ້າກັບຫຍັງຊະອີ່ຫຼ້າ? ຍັງບໍ່ຮູ້ເລີຍ. ຍັງບໍ່ມີບໍ? ໂດຍ ຍັງບໍ່ມີ. ຢາກເຂົ້າເຈົ້າ ຫຸງເຂົ້າເຈົ້າ. ຫຸງເຂົ້າເຈົ້າ ທອດໄຂ່ນີ້ ທອດໄຂ່. ນ້ຳມັນນີ້ກໍບໍ່ຢາກແນະນຳໃຫ້ກິນປານໃດເດີແມ່ເດີ ເພາະວ່າຄວາມດັນຕັ້ງສູງ. ໃສ່ໜ້ອຍໆ. ໃສ່ໜ້ອຍໆເອົາ. ແກງຈືດກໍໄດ້ ແກງຈືດ ໄຂ່ກໍຂົ້ວກໍໄດ້ ໄຂ່ໃສ່ນ້ຳ ແລ້ວກໍເຮົາພະຍາຍາມບໍ່ຢາກໃຫ້ໃສ່ເກືອຫຼາຍປານໃດ. ໂດຍ. ບໍ່ຢາກໃຫ້ໃສ່ເກືອ ໃສ່ນ້ຳປາ ຊີອິ້ວ. ແນະນຳຢູ່ ບໍ່ໃຫ້ກິນເຄັມ ບໍ່ໃຫ້ກິນເຄັມ. ຄືປາແດກນີ້ກໍສຳຄັນ ຖ້າວ່າເຮົາເຮັດກິນຫຍັງນີ້ ໃສ່ປາແດກຫຼາຍກໍບໍ່ໄດ້. ໂດຍ. ເພິ່ນນີ້ຢາກພາດເລີຍໆ ຢາກຕິດ ຢາກເຄັມໆບໍ? ກິນນົວເນາະ. ນົວ ຄົນຕິດນົວ. ເບົາໆລົງແຫຼະ. ໂດຍ. ເຈົ້າເປັນຄົນເຮັດໃຫ້ຍ່າກິນ. ໂດຍ. ເອົາຊະເນາະ ດຽວມານັ່ງໃກ້ໆກັນກ່ອນ ຊິໃຫ້ຂອບບຸນຂອບຄຸນຜູ້ໃຫຍ່ເພິ່ນກໍໄດ້ອີ່ຫຼ້າເດີ. ໂດຍ. ຢູ່ພີ້ກໍໄດ້ເນາະ. ພີ່ນ້ອງເອີຍ ດີໃຈແລ້ວວ່າ ເຊົາແລ້ວບາດນີ້ ປາກະຕາດເຮົາ. ມື້ອື່ນເຮົາກໍອັນນັ້ນແຫຼະອີ່ຫຼ້າ ມັນບໍ່ອັນນັ້ນດອກ. ແດດອ່ອນໆເດ້ເນາະ ບໍ່ແດດປານໃດດອກ. ບໍ່ເປັນຫຍັງດອກແມ່ ເພິ່ນລ້າງຖ້ວຍ. ໂດຍ. ເອົາເນາະຫຼ້າເນາະ ບາດນີ້ນ້ອງນາງເພິ່ນວ່າຢາກໄດ້ຫ້ອງນ້ຳ ກະໄດ້ແລ້ວບາດນີ້. ໂດຍ. ຝັນເປັນຈິງອີກແລ້ວ. ໂດຍ. ຖາມຄວາມຮູ້ສຶກກ່ອນ ເປັນຈັ່ງໃດອີ່ຫຼ້າ? ດີໃຈສຸດໆ ເວົ້າຈົນບໍ່ຖືກ. ໂດຍ. ວ່າຄວາມຝັນຂອງເດັກນ້ອຍຄົນໜຶ່ງ ບໍ່ຄິດວ່າຊິໄດ້ກໍໄດ້. ໂດຍ. ກະໄດ້ຍ້ອນບ່າວພາມີແດ່ ທີ່ວ່າເຂົາພະຍາຍາມເຂົ້າມາຖ່າຍນ້ອງ ຈົນວ່ານ້ອງໄດ້ທຸກຢ່າງ. ໂດຍ. ເຮັດໃຫ້ຄວາມຝັນເດັກນ້ອຍຄົນໜຶ່ງເປັນຈິງ. ຈັ່ງໃດກໍກາບຂອບບຸນຂອບຄຸນບ່າວພາມີຫຼາຍໆເດີ. ໂດຍ. ທີ່ວ່າເອັນດູຄອບຄົວນ້ອງນາງ. ໂດຍ. ຜູ້ໃຫຍ່ໃຈດີໃຈບຸນເນາະຫຼ້າເນາະ ຜູ້ທີ່ວ່າເພິ່ນຊ່ອຍເຮັດຫ້ອງນ້ຳຫ້ອງໃນເດີ. ໂດຍ. ທີ່ວ່າສົມທົບຊ່ອຍກັນ. ໂດຍ. ຜູ້ໃຫຍ່ທ່ານແລກກໍຄືແມ່ບົວວັນເນາະ ແມ່ບົວວັນຢູ່ແຄນາດາ ແລ້ວກໍພ້ອມລູກສາວເພິ່ນ. ໂດຍ. ແລ້ວກໍຜູ້ໃຫຍ່ໃຈດີທ່ານທີສອງເນາະ ແລ້ວກໍຄືເອື້ອຍໃຈດີ ເພິ່ນຊ່ອຍມາ 5,000. ໂດຍ. ຢູ່ຕ່າງປະເທດຄືກັນ. ໂດຍ. ແລ້ວກໍຜູ້ໃຫຍ່ໃຈດີ ພໍ່ໃຈດີເນາະ ຜູ້ທີ່ວ່າເພິ່ນຈ້າງສ້າງ. ໂດຍ. ນູ່ນນັ້ນນີ້ຫັ້ນແຫຼະ. ໂດຍ. ກໍຄືພໍ່ໃຈດີທີ່ວ່າລ່າສຸດມື້ນີ້ ດຽວຊິມອບເງິນໃຫ້ຄ່າສ້າງກ່ອນເດີຊັ້ນເດີ. ໂດຍ. ເພາະວ່າອ້າຍຊິເອົາໄວ້ນຳເຈົ້າກ່ອນກໍໄດ້ເນາະ. ໂດຍ. ຊ່າງລາວເພິ່ນວ່າຄາວຽກ ເອົາໄວ້ນຳນ້ອງນາງກໍໄດ້ເພິ່ນວ່າ. ຈຳນວນເງິນ 1.5 ລ້ານເດີຫຼ້າເດີ. ເອົາໄວ້ໃຫ້ຊ່າງລາວເພິ່ນ ຄ່າເພິ່ນສາບນີ້ແຫຼະ. ຈຳນວນເງິນ 1.5 ລ້ານ. ຈຳນວນນີ້ນະເປັນເງິນຂອງພໍ່ໃຈດີເດີ. ໂດຍ. ຢູ່ຕ່າງປະເທດພຸ້ນແຫຼະ. ໂດຍ. ແລະກະທີ່ລືມບໍ່ໄດ້ກໍຄືແມ່ບຸນທະວີເດີແມ່ເດີ. ໂດຍ. ຜູ້ທີ່ວ່າເພິ່ນຊື້ທີ່ຊື້ທາງ ຕອນນີ້ພວກເຮົາຍັງຄ້າງບ່າວໂຊຢູ່ 25,000. ໂດຍ. ເນາະ ແລະແມ່ໃຈດີໃຈບຸນ ແມ່ບຸນທະວີນີ້ແຫຼະ ຜູ້ທີ່ວ່າເພິ່ນຜ່ອນໃຫ້ເຮົາ. ໂດຍ. ສຸດທ້າຍນີ້ກໍຢາກໃຫ້ເຈົ້າຂອບບຸນຂອບຄຸນນີ້ ອວຍພອນລວມໜ້ອຍເດີອີ່ຫຼ້າເດີ. ໂດຍ. ແມ່ບຸນທະວີ ພໍ່ໃຈດີ ເອື້ອຍໃຈດີ ແລະກໍເອື້ອຍໃຈດີ ແມ່ບົວວັນ ລວມເລີຍອີ່ຫຼ້າ. ໂດຍ. ຈັ່ງໃດກໍກາບຂອບບຸນຂອບຄຸນທັງແມ່ບຸນທະວີ ແລ້ວກະແມ່ບົວວັນ ແລ້ວກະເອື້ອຍໃຈດີ ແລ້ວກະພໍ່ໃຈດີເນາະ ທີ່ວ່າຊ່ອຍເຫຼືອຄອບຄົວນ້ອງນາງເຂົ້າມາ ໂດຍເຮັດໃຫ້ຄວາມຝັນເດັກນ້ອຍຄົນໜຶ່ງໄດ້ທຸກຢ່າງ. ເດັກນ້ອຍຄິດວ່າຊິບໍ່ມີກໍຄືມີຫັ້ນນະ. ໂດຍ. ໂດຍ. ຈັ່ງໃດກໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງເດີ ພໍ່ກັບແມ່ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ລ່ຳລວຍເງິນທອງ ຄ້າຂາຍຂຶ້ນເກີນ ໂດຍ ໄປທາງໃດກໍຕົກນ້ຳບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ເດີ ໝັ້ນຍືນ ໝັ້ນຍືນ. ໂດຍ. ກາບຂອບຄຸນ ຂອບຄຸນແມ່ ແມ່ບຸນທະວີ ແມ່ບຸນທະວີ ແລ້ວກະເອື້ອຍໃຈດີ ແລ້ວກະແມ່ບົວວັນ ແລ້ວກະແມ່ບົວວັນ ແລ້ວກະພໍ່ໃຈດີ. ຂໍໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ. ເອົາ ສາທຸ. ສາທຸ ຂໍຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີຢູ່ຕ່າງປະເທດ ແມ່ບຸນທະວີ ແລ້ວກະແມ່ອີ່ຫຍັງອີກ ລົງ ແມ່ບົວວັນ ແມ່ບົວວັນ. ໂດຍ. ແລ້ວກະຈັ່ງໃດກະຂໍໃຫ້ເພິ່ນຢູ່ດີມີແຮງ ພໍ່ໃຈດີນຳ ພໍ່ໃຈດີ ໂດຍ ພໍ່ໃຈດີ ຈັ່ງໃດກະຂໍຂອບມົກຂອບໃຈແຫຼະ ມາໃຫ້ລູກຫຼານ ແລ້ວກະຫຼານນ້ອຍ ແລ້ວກະພວກຫຼານຜູ້ໃຫຍ່ນີ້ແຫຼະ ມາຊ່ອຍຊູໃນຄອບຄົວອັນນີ້ ມີບ່ອນຢູ່ບ່ອນເຊົາພ້ອມໝົດທຸກສິ່ງທຸກຢ່າງ ໂດຍ ບ່ອນດິນດອນຕອນຫຍ້າ ແລ້ວກະຂອບຄຸນຂອບບຸນນຳເດີ ໃຫ້ເພິ່ນຢູ່ດີມີແຮງ ໄດ້ປີໃໝ່ປີເມືອນມາ ແລ້ວຂໍໃຫ້ເພິ່ນສຸຂະພາບແຂງແຮງ ໃຫ້ຢູ່ດີມີແຮງເດີ ໂດຍ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ໂດຍ ໃຫ້ມີອາຍຸໝັ້ນຍືນ ສາທຸ 101 ພັນສາ ໝັ້ນຍືນເດີ ສາທຸ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ ໂດຍ ເນາະ ບັດນີ້ເງິນ 200,000 ນີ້ເນາະແມ່ເນາະ ເປັນເງິນຂອງແມ່ບົວວັນເດີ ໂດຍ ເພິ່ນຝາກໃຫ້ເຈົ້າ 200,000 ໂດຍ ປີໃໝ່ເພິ່ນວ່າ ແມ່ ໂດຍ ສາທຸເດີ ຂອບບຸນຂອບຄຸນຂອບໃຈນຳປີໃໝ່ປີເມືອນນີ້ ສິ່ງໃດທີ່ບໍ່ດີທີ່ຜ່ານມາແລ້ວ ສິ່ງທີ່ເລວຮ້າຍກໍຂໍໃຫ້ໄປນຳປີອັນເກົ່າພຸ້ນໄດ໋ ບາດນີ້ປີໃໝ່ອອກມາແລ້ວ ກໍຂໍໃຫ້ເພິ່ນມີສຸຂະພາບແຂງແຮງ ໃຫ້ມີອາຍຸໝັ້ນຂວັນຍືນເດີ ທີ່ມາຊ່ວຍ ສາທຸ ເຖົ້ານີ້ແຫຼະ ໃຫ້ເພິ່ນຢູ່ດີມີແຮງເອົາ ພ້ອມກັບລູກສາວເພິ່ນ ໂດຍ ໂດຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີ ໃຫ້ເພິ່ນມີອາຍຸ ສາທຸ ໝັ້ນຂວັນຍືນ 101 ພັນພັນສາເດີ ໂດຍ ສາທຸ ສາທຸ ໂດຍ ເນາະພີ່ນ້ອງເນາະ ອັນນີ້ເນາະພີ່ນ້ອງ ບາງເທື່ອບາງທ່ານເນາະ ໂດຍ ກະບ່າວພາມີຊິອະທິບາຍໜ້ອຍໜຶ່ງພີ່ນ້ອງເອີຍ ກະຄຳເວົ້າເນາະພີ່ນ້ອງເນາະ ຄືຢ່າງເຊັ່ນ ກະຢາກໃຫ້ ຄືທ້າວອຸດຕະມະເດີພີ່ນ້ອງເດີ ເພິ່ນເຄີຍໄປຜ່າຕັດບີອອກເນາະ ໂດຍ ແລະກະອາດຈະເວົ້າແບບຊ້ຳໄປຊ້ຳມາແດ່ພີ່ນ້ອງເອີຍ ກະບໍ່ຢາກໃຫ້ຊາເພິ່ນເດີເນາະ ຄືຫາກະຮູ້ມື້ເພິ່ນໄປກວດເພິ່ນມື້ນັ້ນເນາະ ເພິ່ນກວດຄືບໍ່ເຫັນບີ ເພິ່ນວ່າຫັ້ນນະ ມີບີແລ້ວຜ່າອອກ ໂອ້ ໂດຍ ໂດຍ ເອົາ ຢູ່ດີມີແຮງແມ່ເອີຍ ໂດຍ ຈັ່ງໃດແຫຼະ ອັນເອົາໃຫ້ຊ່າງເດີອີ່ຫຼ້າເດີ ໂດຍ ຈັກໜ່ອຍອັນອ້າຍລາວເພິ່ນຊິມາເອົາ ອ້າຍບອກເພິ່ນລະ 5,500,000 ໂດຍ ຈ່າຍລຽບຮ້ອຍບັດນີ້ ບໍ່ໄດ້ຄ້າງກັນເລີຍບັດນີ້ເນາະ ໂດຍ ເອົາ ໂດຍ ສະບາຍດີເດີຫຼ້າເດີ ສະບາຍດີ ໂດຍ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະບ່າວພາມີມອບເງິນເນາະ ຈຳນວນ 200,000 ໃຫ້ທ້າວມະ ພີ່ນ້ອງເອີຍ ເປັນເງິນປີໃໝ່ເດີເນາະ ເປັນເງິນຂອງແມ່ບົວວັນ ພີ່ນ້ອງເອີຍ ເພິ່ນຢູ່ແຄນາດາພຸ້ນແຫຼະ ແຕ່ວ່າເພິ່ນໃຫ້ລູກສາວເພິ່ນຝາກມາໃຫ້ບ່າວພາມີ ພີ່ນ້ອງເອີຍ ແລະກະຂອບບຸນຂອບຄຸນໄປທາງພໍ່ໃຈດີເນາະ ຢູ່ທາງຕ່າງປະເທດເນາະ ບ່າວພາມີມອບເງິນໄວ້ໃຫ້ຊ່າງ ພີ່ນ້ອງເອີຍ 5,500,000 ພໍດີເສັດພາລະກິດເຮົາບາດນີ້ເນາະ ເລື່ອງຫ້ອງນ້ຳຫ້ອງໃນກະໃຊ້ສະດວກສະບາຍແຫຼະພີ່ນ້ອງເອີຍ ສ່ວນເລື່ອງໄຟກະຊິຂໍຕໍ່ນຳເອື້ອຍແຫຼມ ຄືເຮົາວ່າແຫຼະ ເພາະວ່າສາຍໄຟກູ້ໄວ້ແລ້ວພີ່ນ້ອງເອີຍ ບັດນີ້ຊ່າງລາວເພິ່ນມາແລ້ວຊິໃຫ້ເພິ່ນເນັ່ງໃຫ້ພີ່ນ້ອງເອີຍ ນີ້ເນັ່ງໄປຫາເຮືອນເອື້ອຍແຫຼມເນາະ ມື້ນັ້ນເພິ່ນກະໃຊ້ຕັດອຸປະກອນຢູ່ພີ່ນ້ອງເອີຍ ແຕ່ວ່າຢ້ານຄົນບໍ່ຢູ່ ແລະຢ້ານວ່າອັນຄົນກູ້ເອົາພີ່ນ້ອງເອີຍ ເລີຍວ່າອັນຊິໃຫ້ເພິ່ນມາໃສ່ໃໝ່ ແຕ່ວ່າເລື່ອງພວກປັກສຽບ ປັກໄຟ ປັກໄຟເນາະພີ່ນ້ອງເນາະ ຫຼືວ່າປັກໄຟເຮົາມີແລ້ວ ຢ່າງທີ່ວ່າຂາດເຫຼືອກໍຄືດອກໄຟພີ່ນ້ອງເອີຍ ກັບພັດລົມນີ້ແຫຼະ ເພາະວ່າລາວລຸກແຕ່ປ່ວຍໃໝ່ເນາະ ຖ້າວ່າມີພໍ່ແມ່ພີ່ນ້ອງ FC ຢາກຊ່ອຍເພິ່ນເຂົ້າມາພີ່ນ້ອງເອີຍ ໃຫ້ຊື້ພັດລົມ ຫຼືວ່າດອກໄຟກະທັກຫາບ່າວພາມີໄດ້ເດີພີ່ນ້ອງເອີຍ ພ້ອມຊິເປັນສະພານບຸນໃຫ້ເນາະ. ໄປ ຈັ່ງໃດຄລິບນີ້ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍ ປີໃໝ່ຂໍໃຫ້ພໍ່ແມ່ພີ່ນ້ອງພໍ້ແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈ ຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ຄລິບນີ້ສະບາຍດີເດີພີ່ນ້ອງເດີ.